ນີ້ແມ່ນຊັ້ນ 14 ຂອງມະຫາວິທະຍາໄລແພດສາດໄທບິງ. ໃນເວລານີ້ເປັນເວລາພັກຜ່ອນຊົ່ວໂມງຮຽນ ເລີຍອອກມາຖ່າຍຄລິບ ເພື່ອຈະເອົາໄປລົງຢູທູບ ເພື່ອຈະເປີດຊ່ອງແຊນແນວຂອງຢູທູບ. ມື້ນີ້ເປັນວັນທີ 26 ເດືອນ 9 2019 ທີ່ຈະໄດ້ເລີ່ມຕົ້ນເປີດຊ່ອງແຊນແນວໃນເວລາ 2 ໂມງ. ວິວຈາກຊັ້ນ 16 ຂອງມະຫາວິທະຍາໄລແພດສາດໄທບິງ ທີ່ປະເທດຫວຽດນາມ. ດຽວຈະພາໄປເບິ່ງຫ້ອງຮຽນ. ໃຜທີ່ຄິດຈະມາຮຽນແພດຢູ່ນີ້ ໃຫ້ຄິດດີໆ. ເຂົ້າມາຮຽນແລ້ວອອກໄປຍາກຫຼາຍ, ຮຽນໂຄດຍາກ. ເຂົ້າໄປໃນຫ້ອງ. ນີ້ແມ່ນຂັ້ນໄດຊັ້ນ 15 ແລ້ວຈັ່ງມາຂຶ້ນໃຫ້ເບິ່ງ, ດຽວຊິເຂົ້າຫ້ອງບໍ່ທັນ. ຊັ້ນ 14. ນີ້ແມ່ນລິບໃຊ້ເພື່ອຂຶ້ນລົງ. ຖ້າມື້ໃດຮຽນຢູ່ສູງໆ ຕ້ອງໄດ້ມາໄວໆ ເພື່ອທີ່ຈະຖ້າຂີ່ລິບ. ຖ້າຢາກເຫັນເວລາຂີ່ລິບ ໄວ້ມື້ໜ້າຈະມາຖ່າຍໃຫ້ເບິ່ງ. ໃຫ້ນ້ອງຜູ້ໃດທີ່ຄິດຈະມາຮຽນຢູ່ນີ້ ໃຫ້ຄິດດີໆ, ເຂົ້າມາແລ້ວອອກໄປຍາກຫຼາຍ, ຮຽນໂຄດຍາກ, ລະບຽບໂຄດເຄັ່ງ. ລິບສອງຟາກ. ລິບທັງໝົດຫົກໂຕ ແຕ່ກໍຍັງບໍ່ພໍ, ນັກຮຽນແພດຫຼາຍອີ່ຫຼີ. ດຽວຈະພາເຂົ້າໄປເບິ່ງນັກຮຽນ, ຫ້ອງນັກຮຽນແພດ. ແອງໃດ ຫ້ອງຮຽນຊັ້ນ 14 ຫຼາຍຫ້ອງ. ອັນນີ້ສາວແພດກຳປູເຈຍ. ນີ້ນັກຮຽນເລີຍ. ເຮີ້ຍ ເຈົ້າຊິມລາວເວີຍ. ທີ່ໄດ້ ຜົມຈະວ່າ ຍັງຄືຫອຍ ຍັງຕິນບໍ່ວ່າບັດ ຕັ້ງໄກແລ້ວ ມັນເປັນນອນ ໂທລະທັດ. ເຂົ້າຫ້ອງແລ້ວ ເຂົ້າຫ້ອງແລ້ວ. ເອົາສ່ຳນີ້ກ່ອນ ອາຈານມາແລ້ວ.